ຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ອອກແຈ້ງການເຖິງພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ພະນັກງານ, ລັດຖະກອນ, ນັກຮຽນ, ນັກສຶກສາ, ທະຫານ ແລະ ຕຳຫຼວດໃນຂອບເຂດທົ່ວປະເທດ ເລື່ອງຍົກສູງສະຕິກ່ອນການຮັບຈ່າຍທະນະບັດປະເພດໃບ 50,000 ກີບ. ຫ້ອງການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຂໍຖືເປັນກຽດແຈ້ງມາຍັງບັນດາທ່ານຊາບວ່າ ໃນປັດຈຸບັນໄດ້ມີກຸ່ມຄົນບໍ່ດີສ້າງຄວາມປັ່ນປ່ວນ ແລະ ຄວາມບໍ່ສະຫງົບໃນສັງຄົມ ດ້ວຍການປອມແປງ ແລະ ນຳເອົາທະນະບັດສະກຸນເງິນກີບປະເພດໃບ 50,000 ກີບ ລຸ້ນປີ 2004 ອອກມາໃຊ້ຈ່າຍໃນສັງຄົມ, ໂດຍສະເພາະຢູ່ໃນນະຄອນຫຼວງວຽງຈັນ, ຊຶ່ງທາງເຈົ້າໜ້າທີ່ໄດ້ກວດພົບເຫັນຕາມເລກລຳດັບ BE 0814372, BG 1506988, BH 8482734 ແລະ BI 2068330, 0583754. ຮູບການປອມແປງແມ່ນນຳໃຊ້ເຄື່ອງຈັກພິມຂຶ້ນມາສະເພາະ, ມີຮູບແບບສີສັນ, ລວດລາຍຄືທະນະບັດປະເພດໃບ 50,000 ກີບ ລຸ້ນປີ 2004 ແທ້ ແລະ ມີຄວາມແຕກຕ່າງຈາກການພົບເຫັນທະນະບັດປອມໃນໄລຍະຜ່ານມາ ທີ່ມີການນຳເອົາເງິນແທ້ໄປກັອບປີ້ສີໃສ່ເຈ້ຍ A4 ທຳມະດາ. ສະນັ້ນ ກ່ອນຈະຮັບຈ່າຍທະນະບັດສະກຸນເງິນກີບປະເພດໃບ 50,000 ກີບ ລຸ້ນປີ 2004 ທຸກໆຄັ້ງຕ້ອງເປັນເຈົ້າການກວດກາເບິ່ງລາຍລະອຽດ. ສຳລັບກຸ່ມຄົນທີ່ບໍ່ດີທີ່ສ້າງຄວາມປັ່ນປ່ວນ ໂດຍການນຳເອົາເງິນປອມອອກມາໃຊ້ຈ່າຍໃນສັງຄົມ, ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງ ເພື່ອຮີບຮ້ອນປະຕິບັດມາດຕະການຕ່າງໆ ຕາມທີ່ໄດ້ກຳນົດໄວ້ໃນກົດໝາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ກໍລະນີພົບເຫັນ ຫຼື ຂໍ້ມູນແຫຼ່ງທີ່ມາຂອງທະນະບັດປອມດັ່ງກ່າວ, ກະລຸນາແຈ້ງຕໍ່ເຈົ້າໜ້າທີ່ຕຳຫຼວດ ຫຼື ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼື ກົມພິມຈຳໜ່າຍ ເບີໂທ 020 5800 7361 ແລະ 020 599 99632 ສາຂາທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳພາກເໜືອ ແຂວງອຸດົມໄຊ 85681 260012, ແຂວງຫຼວງພະບາງ 85671 260700, ແຂວງຊຽງຂວາງ 85661 260030, ພາກກາງ ແຂວງສະຫວັນນະເຂດ 85641 260305, ພາກໃຕ້ ແຂວງຈຳປາສັກ 85631 214129 ແລະ ທະນາຄານທຸລະກິດໃນຂອບເຂດທົ່ວປະເທດ.